ເຈົ້າ ສະບາຍດີທ່ານຜູ້ຊົມ, ພົບກັບບ່າວວຽງຄອນ ຈິນຕິໂກ້ ໄລຍະສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ທີ່ເພິ່ນກິນແລ້ວດີ ແລະ ກິນແລ້ວເຫັນຜົນເນາະ, ກໍໄປທັກທາຍສະບາຍດີເພິ່ນເລີຍ. ເຈົ້າ ສະບາຍ ສະບາຍດີລູກ. ເຈົ້າ ຂໍໂທດນະແມ່ ຊື່ຫຍັງເນາະ? ນາງບຸນ. ແມ່ບຸນເນາະ. ອາຍຸຈັກປີລະແມ່? ນາງບຸນ ແມ່ແທ້ແມ່ສາຍພິນ. ແມ່ສາຍພິນ. ໂດຍ. ເຈົ້າ ອາຍຸຈັກປີລະແມ່? ອາຍຸ 67 ແລ້ວ. ອາຍຸ 67 ປີແລ້ວເນາະ. ໂດຍ. ປັດຈຸບັນແມ່ຢູ່ບ້ານໃດເຈົ້າ? ຢູ່ບ້ານນະ ຢູ່ບ້ານຫາດທາ. ຢູ່ບ້ານຫາດທາ ເມືອງແກ້ວອຸດົມ. ເມືອງແກ້ວອຸດົມ ແຂວງວຽງຈັນເນາະແມ່ເນາະ. ໂດຍ. ແມ່ປະກອບອາຊີບຫຍັງແມ່? ຊາວໄຮ່ຊາວນານີ້ແຫຼະ. ໂອ້ ຊາວໄຮ່ຊາວນາເນາະ. ໂດຍ. ແລ້ວກໍຢາກຖາມແມ່ວ່າ ເຮັດຈັ່ງໃດຈຶ່ງຮູ້ຜະລິດຕະພັນຈິນຕິໂກ້ເຮົາເຈົ້າ? ຍ້ອນແມ່ເປັນພະຍາດຫຍັງເຈົ້າ? ເຈັບແອວນີ້ແຫຼະ ເຈັບຫຼັງເຈັບແອວນີ້ ປວດ ແລ້ວອອກຮ້ອນ ເຫື່ອຈົນຊຸ່ມຈົນອຶ່ນໝົດນີ້ແຫຼະ ກິນຢາ ດີໄປ. ຖືວ່າແອວແມ່ເນາະ ເຈັບຈົນຊຸ່ມເຫື່ອອອກເລີຍແມ່ນບໍ່ແມ່? ໂດຍ. ເຫື່ອຈົນໄຫຼຕະຫຼອດນະ ເຫື່ອນີ້ ໄລຍະໄປເຮັດກິນ ນີ້ກິນ ຄືຕອນມັນກິນນີ້ເປັນເຫື່ອໄຫຼເລີຍຕະຫຼອດເລີຍແມ່ນບໍ່? ອອກຮ້ອນຕະຫຼອດເລີຍແມ່ນບໍ່? ໂດຍ. ແມ່ເປັນມາຈັກປີແລ້ວແມ່? ໂອ້ ເປັນຫຼາຍປີ ຫຼາຍປີເຕີບ. ເປັນຫຼາຍປີແລ້ວເນາະ. ແລ້ວແມ່ກິນຈັກເມັດຈຶ່ງຮູ້ຜົນວ່າມັນເຫັນຜົນວ່າມັນເລີ່ມດີຂຶ້ນກັບຕົນແມ່? 30 30 ເມັດກໍກັບໜຶ່ງແມ່ນບໍ່? ໂດຍ. ແມ່ກິນເມັດທຳອິດຫັ້ນຮູ້ສຶກເປັນຈັ່ງໃດ? ກິນກໍຮູ້ສຶກວ່າກິນເຂົ້າແຊບ ແລ້ວກໍນອນຫຼັບດີ. ກິນໃສ່ແລ້ວນະ. ນອກຈາກທີ່ວ່າເຈັບແອວແລ້ວ ແມ່ກິນໄປເມັດໜຶ່ງເນາະ ກໍຮູ້ສຶກວ່າເລີ່ມກິນເຂົ້າແຊບ. ເລີ່ມເຢັນ ແອວຫັ້ນກໍເລີ່ມເຢັນ ເລີ່ມເຮີຍ ການເຈັບເປັນຫັ້ນແຫຼະ. ເຈົ້າ ຖືວ່າແອວນີ້ກໍເລີ່ມເຊົາເຈັບໄປເນາະ. ໂດຍ. ກໍຊິແມ່ນກິນມາຫຼາຍໆເມັດຫັ້ນແຫຼະເນາະ ແຕ່ວ່າກໍຄື ໂດຍ ເມັດທຳອິດມັນກໍຮູ້ຜົນວ່າ ໂອ້ ກິນເຂົ້າແຊບ ນອນຫຼັບ ນອນຫຼັບດີ ນອນຫຼັບດີເລີຍເນາະ. ໂດຍ. ແລ້ວກໍກິນໝົດກັບໜຶ່ງບໍ່ແມ່ ຈຶ່ງຮູ້ວ່າ ໂດຍ ຈັ່ງຮູ້ສຶກວ່າແຂນຫັ້ນນະ. ຮູ້ສຶກວ່າ ກິນໝົດກັບໜຶ່ງ. ເຈົ້າ ຮູ້ສຶກວ່າແອວກໍບໍ່ເຈັບແລ້ວແມ່ນບໍ່? ໂດຍ. ອັນເປັນເຫື່ອນີ້ອອກບໍ່ແມ່? ເຫື່ອກໍບໍ່ອອກແລ້ວ. ຖືວ່າເຫື່ອກໍບໍ່ອອກເລີຍເນາະ. ໂດຍ. ການກິນເຂົ້າກິນນ້ຳກໍແຊບປົກກະຕິເລີຍເນາະ. ໂດຍ. ເຈົ້າ ເຈົ້າ ເຈົ້າ. ແລ້ວຢູ່ບ້ານຢູ່ເຮືອນ ຫຼັງຈາກກິນນີ້ແລ້ວກໍໄປວຽກໄປງານ ໄປເຮັດໄຮ່ເຮັດນາໄດ້ປົກກະຕິແມ່ນບໍ່? ໂດຍ ໄປປົກກະຕິ. ໂອ້ ເຈົ້າ ສະບາຍ ຈັ່ງວ່າ ກິນກັບໜຶ່ງກໍເລີ່ມເຫັນຜົນເນາະ ຈາກອາການຂອງແມ່ເພິ່ນເວົ້າມາແລ້ວເນາະ ກໍຄືເພິ່ນເຈັບແອວ ແລ້ວກໍຈົນເຫື່ອອອກຕາມສັນຫຼັງນີ້ແຫຼະເນາະ ແລ້ວກໍສອງມາພວກປວດເມື່ອຍ ເພິ່ນວ່າປວດເມື່ອຍ ກິນເຂົ້າບໍ່ແຊບ ນອນບໍ່ຫຼັບ ເພິ່ນກິນ ເພິ່ນຊົມໃຊ້ໄປແລ້ວເນາະ ເພິ່ນກໍກັບດຽວເທົ່ານັ້ນ ທ່ານຜູ້ຊົມ ເພິ່ນກໍຮູ້ວ່າແອວກໍເຊົາເຈັບໄປເນາະ. ນອນກໍຫຼັບດີ ເຫື່ອກໍບໍ່ມີ ນອນກໍຫຼັບດີ ກໍຖືວ່າ ກໍເປັນຜະລິດຕະພັນທີ່ວ່າດີເນາະແມ່ເນາະ ຖືວ່າແມ່ກິນແລ້ວກໍເຫັນຜົນ. ໂດຍ. ສຸດທ້າຍກໍຢາກໃຫ້ແມ່ຝາກເຖິງທ່ານຜູ້ຊົມທາງບ້ານແດ່ ທີ່ວ່າເປັນອາການຄືແມ່ເນາະ ຄືເຈັບແອວ ເຫື່ອອອກ ແລ້ວກໍອິດເມື່ອຍ ກິນເຂົ້າບໍ່ແຊບ ມາຊົມໃຊ້ຜະລິດຕະພັນຈິນຕິໂກ້ເຮົາ. ເຈົ້າ ຂໍເຊີນແມ່ເຈົ້າ. ຂໍເຊີນໄທບ້ານໄທເມືອງເນາະ. ເຈົ້າ. ຖ້າວ່າຜູ້ເລີຢາກເຊົາຢາກດີ ຜູ້ເລີເປັນນະ ເຈົ້າ ກໍມາຫາອັນໂອນີ້ ມັນກໍດີແທ້ ຄັນຄືແມ່ກິນນະ ນອນກໍຫຼັບດີ ກິນເຂົ້າກໍແຊບ. ເຈົ້າ ຖືວ່າເຈັບແອວກໍບໍ່ເປັນ ບໍ່ເຈັບແລ້ວເນາະ. ເຈັບແອວກໍບໍ່ເຈັບແລ້ວ. ເຈົ້າ. ກໍຖືວ່າດີຫຼາຍຫັ້ນແຫຼະ. ເຈົ້າ. ສາແມ່ກິນ. ເຈົ້າ ເຈົ້າ ກໍຖືວ່າທາງເຮົາບໍ່ໄດ້ມາຊື້ຈ້າງແມ່ເນາະ ອັນນີ້ເວົ້າຈາກຄວາມຈິງເນາະ. ໂດຍ. ແມ່ກິນແລ້ວດີ ກິນແລ້ວເຫັນຜົນເນາະ. ແມ່ນ. ກໍຄືອອກສຳພາດໃຫ້ທ່ານຜູ້ຊົມທາງບ້ານເບິ່ງເນາະ. ເຈົ້າ. ແມ່ນ. ເຈົ້າ. ບ້ານເມືອງເພິ່ນຢາກດີກໍກິນໄປເນາະ ມັນກໍດີແທ້. ເຈົ້າ. ສາແມ່ກິນ ສັນໂທນອນກໍຫຼັບດີ. ເຈົ້າ. ຕຸ້ຍພີມີເນື້ອ ທັງພໍ່ທັງແມ່. ດຽວນີ້ຕຸ້ຍພີຂຶ້ນແມ່ນບໍ່? ແມ່ນແຫຼະ. ເພາະວ່າມັນກິນເຂົ້າແຊບ ນອນຫຼັບດີ ມັນຄວາມຕຸ້ຍກໍຕ້ອງຂຶ້ນແລ້ວເນາະແມ່ເນາະ. ໂດຍ. ເຈົ້າ ສຸດທ້າຍນີ້ກໍຂໍຂອບໃຈແມ່ຫຼາຍເນາະ ໃຫ້ແມ່ສຸຂະພາບແຂງແຮງ ໂດຍ ເປັນໂຮງໃສ່ໃຫ້ຄອບໃຫ້ຄົວ ໃຫ້ລູກໃຫ້ເຕົ້າເດີແມ່ເດີ. ເຈົ້າ. ເຈົ້າ ຂອບໃຈທ່ານຜູ້ຊົມ.